ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ບ່າວຕູນກະມາບ້ານນ້ອງບອງພີ່ນ້ອງເອີຍ ໂອ້ຍ ມາຄ່ຳມືດພີ່ນ້ອງ ຕາເວັນພວມຕົກດິນພີ່ນ້ອງເອີຍ. ນອນ ຍອມຮັບວ່າບ່າວຕູນນອນ ມື້ນີ້ມາແຕ່ພຸ້ນ ແລ້ວກະໄປເບິ່ງດິນຂອງບ່າວເຈັບ ແລ້ວກະມາແຕ່ເບິ່ງດິນບ່າວເຈັບ ແລ້ວກະມາເຮືອນ ແລ້ວກະອາບນ້ຳນອນເລີຍພີ່ນ້ອງເອີຍ. ມານອນພັດຕື່ນຂຶ້ນມາ ເອົ້າ ຄ່ຳແຮງແລ້ວພີ່ນ້ອງເອີຍ. ຄິດພໍ້ວ່າ ໂອ້ຍ ສັນຍາກັບນ້ອງບອງວ່າຊິລົງມາຫາ ຊິຊື້ເຂົ້າປຸ້ນມາໃຫ້ພີ່ນ້ອງເອີຍ ຊິລົງມາກິນເຂົ້າກັບນ້ອງເພິ່ນ. ບໍ່ຮູ້ວ່ານ້ອງເພິ່ນກິນເຂົ້າແລ້ວບໍ່ພີ່ນ້ອງເອີຍ ແຕ່ບ່າວຕູນບໍ່ໄດ້ຊື້ ບ່າວຕູນບໍ່ໄດ້ຊື້ນະ ເຂົ້າປຸ້ນ ບໍ່ໄດ້ຊື້ເຂົ້າປຸ້ນ ແຕ່ວ່າຊື້ເຂົ້າປຽກແທນ ເຂົ້າປຸ້ນມັນບູດແລ້ວພີ່ນ້ອງເອີຍ ເພາະວ່າເພິ່ນເຮັດແຕ່ເຊົ້າໆ ແລ້ວເພິ່ນເຮັດ ມັນບູດແຮງແລ້ວ. ກໍເລີຍໄດ້ຊື້ເຂົ້າປຸ້ນແທນ. ໂອເຄ ໄປພີ່ນ້ອງເອີຍ ໄປຫານ້ອງບອງເພິ່ນເລີຍ. ບໍ່ຮູ້ວ່ານ້ອງເພິ່ນຢູ່ໃສ ຢູ່ໃນເຮືອນຄົວ ຫຼືວ່າເຮືອນໃຫຍ່ພີ່ນ້ອງ. ແລ້ວກໍຊື້ປາທູພີ່ນ້ອງ ໃຫ້ພໍ່ແມ່ຂອງນ້ອງເພິ່ນ. ຫຼາຍໆຄົນວ່າເປັນຫຍັງຕ້ອງຊື້ປາທູ ປາທູ ປາທູ ຄືບໍ່ຊື້ແນວອື່ນ? ອັນອື່ນນີ້ພໍ່ແມ່ນ້ອງກິນບໍ່ໄດ້ພີ່ນ້ອງເອີຍ ກິນໄດ້ແຕ່ປາທູ ກໍເລີຍຊື້ປາທູ. ອັນນີ້ແມ່ນຈາກປາກຂອງນ້ອງບອງເອງ ເພິ່ນເວົ້າຈັ່ງຊັ້ນ ບ່າວຕູນກໍບໍ່ຮູ້ຄືກັນວ່າແມ່ນແທ້ຫຼືບໍ່ ແຕ່ວ່ານ້ອງເພິ່ນວ່າຈັ່ງຊັ້ນ. ໄປພີ່ນ້ອງ. ມືດເລີຍພີ່ນ້ອງເອີຍ ມັນມືດຕື່ນຕາເລີຍ ບໍ່ໄດ້ເຫັນຫຍັງເລີຍ. ສຳບາຍດີແມ່ເຖົ້າ ເຫັນລູກສາວບໍ່? ເຫັນລູກສາວບໍ່? ຮະ? ຢູ່ໃສລູກສາວ? ປາໂທ້ ຕື່ນນອນບໍ່ຈັກ ຕື່ນແຕ່ນອນບໍ່ຈັກ ນ້ອງບອງນະ. ໂຈ້ ໂອ້ ຄົບ ສະບາຍດີເດີ ເດີ ຄົບເລີຍ. ສະບາຍດີເບິດທຸກຄົນເດີ. ສະບາຍດີພໍ່ເຖົ້າ. ຊິນົບໄດ້ຫັ້ນນະ ອັນຊິນົບໄດ້ຫັ້ນ ບໍ່ ຄິດວ່າຊິນົບ. ອ້າວ ວ່າຫຍັງ? ກິນແລ້ວເຂົ້າ? ຍັງ ເອົາ ມີເອົາໄມ້ລວກອັນນີ້ ຊື້ຫຼາຍຖົງແທ້ ຮະ? ບໍ່ຫຼາຍເດ້ ຖົງດຽວເດ້. ແລ້ວກໍຊື້ ໃສ່ເດີ ໂດຍ ເອົາ ແປັບໆ ເອົາ ພໍດີນ້ອງເພິ່ນຍັງບໍ່ທັນກິນເຂົ້າ ຄິດວ່າກິນເຂົ້າແລ້ວ ຍັງເນາະ ຍັງບໍ່ທັນໄດ້ກິນ. ຕົ້ມຫຍັງນະ? ຄືຊິຕົ້ມໝີ່ ຊິຕົ້ມໝີ່ ໂດຍ ຊິກິນໝີ່ ເອົາໂຄມກ່ອນພີ່ນ້ອງເອີຍ ມັນເຫັນບໍ່ແຈ້ງ. ສະບາຍດີເດີຄົນງາມເດີ ທາງນັ້ນເດີ ຄົນງາມ. ສະບາຍດີຄົນງາມ. ເຫຼື້ອມເດີ ເຫຼື້ອມຕາ ນີ້ ພຸ້ນນາ ສາວແຫຼ້ບ້ານນາ. ສາວແຫຼ້ບ້ານນາເພິ່ນອາຍ. ຖ້າດົນບໍ່? ດົນ. ນອນບໍ່ນີ້? ຄືນຸ່ງຊຸດນອນນີ້? ກະອາບນ້ຳແລ້ວ. ກະອາບນ້ຳແລ້ວ. ໂດຍ. ກິນ ກິນ. ເອົາມາຕິ ໃສ່ເບິ່ງ ເຮັດຫຍັງກິນ? ເອົາ ຂຶ້ນມາເຕັ້ນນະ ຄືມີແຕ່ນ້ຳ ໃສ່ບະໝີ່. ເອົາ ບາດນີ້ມາກໍພໍດີຕອນນ້ອງເພິ່ນນະ ເຂົ້າປຽກຫັ້ນ ຂ້ອຍຊິກິນ. ຮະ? ເອົາ ຄືບໍ່ໃຫ້ແມ່ກິນຫຍັງເຂົ້າປຽກ? ກິນບໍ່ໄດ້. ກິນບໍ່ໄດ້. ຊິຕົ້ມໝີ່ໃຫ້ອ້າຍ. ເບິດໃນເຮືອນໃນເຂົ້າປຽກມີແຕ່ນ້ອງກິນໄດ້ບໍ່? ນ້ອງກັບອ້າຍ. ເອົາ ນີ້ ຕົ້ມໝີ່ໃສ່ຜັກກາດ ພີ່ນ້ອງເອີຍ. ລືມໃສ່ນ້ຳມັນ ຈ້າ. ບໍ່ໄດ້ໄປໃສບໍ່ມື້ນີ້? ຢູ່ບ້ານ. ຢູ່ບ້ານ. ໄປຮ່ວມງານ. ງານຫຍັງ? ງານຂຶ້ນເຮືອນ. ງານຂຶ້ນເຮືອນໃໝ່. ແມ່ນຢູ່ແຄມທາງນີ້ບໍ່? ໂດຍ. ເພິ່ນໄດ້ບອກບ່າວຕູນຢູ່ໃດ໋. ຄືບໍ່ລົງ? ບໍ່ທັນ. ເຮັດຫຍັງ? ແຕ່ວ່າບໍ່ຮູ້ວ່າເພິ່ນໄດ້ ເພາະວ່າແມ່ວ່າເພິ່ນໄດ້ບອກຢູ່ ແຕ່ວ່າເພິ່ນບໍ່ໄດ້ບອກ ເພິ່ນບໍ່ໄດ້ບອກໂດຍຕົງບ່າວຕູນເລີຍຫັ້ນນະ ບອກຜ່ານຄົນອື່ນຫັ້ນນະ ກໍເລີຍວ່າບໍ່ກ້າມາແດ່. ເພິ່ນບອກຜ່ານຄົນອື່ນຫັ້ນນະ. ແຕ່ຈິງນະ ຖ້າເພິ່ນບອກ ຖ້າເພິ່ນເຊັດ ເພິ່ນຍັງແບບເຊັດ ຫຼືວ່າໂທບອກ ຫຼືວ່າທັກຫາທາງລາຍ ທາງເຟສ ອີຫຍັງກໍບໍ່ໄດ້ຄຸຍປານນັ້ນ ກໍຊິມາ. ແຕ່ວ່າເພິ່ນບອກຜ່ານຄົນອື່ນ ກໍເລີຍວ່າ ຢ່າລະ ບໍ່ມາກໍໄດ້. ສອງມາກໍຄືເວົ້າຫັ້ນແຫຼະ ເມື່ອຍ ຢາກນອນ. ເມື່ອຍຫຼາຍບໍ່? ຫື? ຫຼາຍແລ້ວ ເມື່ອຍຫຼາຍແລ້ວຈຶ່ງນອນ. ນີ້ນອນລືມຕື່ນເດ້ນີ້ ນັ້ນກໍຕື່ນ ຕື່ນມາປຸບ ເອົ້າ ນັດກັບນ້ອງບອງວ່າຊິລົງໄປຫາ. ກິນເຂົ້າແລ້ວບໍ່? ໂດຍ ອ້າຍກິນແລ້ວ. ຫິວເຂົ້າແຮງ ຄັນບໍ່ແມ່ນຫິວເຂົ້ານີ້ບໍ່ຕື່ນເດ້. ຝັນວ່າ ບໍ່ແມ່ນວ່າຕົວະເດີ ອ້າຍຝັນວ່າໄປກິນເຂົ້າປຽກກັບນ້ອງ ແຊບໆ ກິນເຂົ້າປຽກກັນແຊບໆ ກຳລັງວ່າຊິກິນຄັກໆ ຕື່ນຊ້ຳ. ໂອ້ຍເນາະ ຈັກແນວໃດ ກຳລັງວ່າຊິກິນຄັກໆ ເລີຍແບບກຳລັງຫອມໆ ແລ້ວກໍກຳລັງຕັກເສັ້ນ ແລ້ວກໍຊິໃສ່ປາກ ຕື່ນຊ້ຳ. ໂອ້ຍ ມາຕື່ນມາແລ້ວ ເອົ້າ ຫິວອີ່ຫຼີ ກໍເລີຍລົງໄປເຮືອນຄົວ ແລ້ວກໍ ຝັນຄືກັນ ກິນເຂົ້າ. ຝັນວ່າ ນ້ອງຝັນແບບອັນນັ້ນຫັ້ນນະ ນ້ອງຂຽນລົງໂນດຫັ້ນຝັນດີ ແຕ່ວ່ານອນຫັ້ນຝັນບໍ່ດີ. ແນວໃດ ຂຽນລົງໂນດນີ້ຝັນດີ ນອນຝັນບໍ່ດີ? ຂຽນໂນດນອນຝັນດີ ແຕ່ວ່າຕອນທີ່ນ້ອງໃກ້ຈະຫຼັບຫັ້ນນະ ຈະຫຼັບ ຄິດຊິຫຼັບ ແລ້ວກໍພໍດີຝັນ ຝັນວ່າໄດ້ຂີ່ລົດ ແລ້ວກໍຖືກໄປຕຳພໍ່ເຖົ້າ. ໄປຕຳພໍ່ເຖົ້າ ຈົນຕື່ນ ໂດຍ ຈົນຕື່ນ ແລ້ວກໍນອນຕໍ່ອີກ. ຝັນວ່າໄປຕຳຄົນ ບໍ່ເປັນຫຍັງ ຕຳວ່າຝັນ ຝັນວ່າຕຳຄົນ ບໍ່ເປັນຫຍັງດອກ. ຄັນຊິວ່າກະ ນ້ອງໄດ້ຕຳສິ່ງບໍ່ດີອອກໄປ. ຝັນດີແລ້ວເດ້. ນີ້ ຈ້ະ ໂອ້ຍ ເຫຼື້ອມບໍ່? ເຫຼື້ອມແຮງບໍ່? ຄັນບໍ່ເຍືອງບັດບໍ່ແຈ້ງ. ກະວ່າຊິຊື້ແລ້ວມາກິນນຳກັນຢູ່ນີ້ເດ້ ແຕ່ວ່າຫິວແຮງ ອົດບໍ່ໄຫວ ກິນກ່ອນຊະ. ຊິຊື້ເຂົ້າປຸ້ນ ແຕ່ວ່າເຂົ້າປຸ້ນນັ້ນບູດ ມັນບູດແລ້ວ. ໄດ້ຊື້ບໍ່? ບໍ່ ບໍ່ໄດ້ຊື້. ອ້າຍກໍຈັບແລ້ວກໍດົມກ່ອນລະ ດົມເບິ່ງກ່ອນ ແລ້ວກໍຮູ້ສຶກວ່າມັນບູດ ກໍເລີຍໄດ້ປ່ຽນ ແລ້ວກໍຕີລົດກັບຄືນໄປຊື້ເຂົ້າປຽກ. ຊື້ຢູ່ຮ້ານໃໝ່ນີ້ບໍ່? ແມ່ນ ຊື້ຢູ່ຮ້ານໃໝ່ຫັ້ນລະ. ເປັນຈັ່ງໃດ ໃຫ້ນ້ອງບອງເພິ່ນຕົ້ມໝີ່ ນ້ອງບອງເພິ່ນຕົ້ມໝີ່ພີ່ນ້ອງ. ອີຫຍັງ ເບິ່ງຫຍັງ? ດອກຢອກອະ. ຮະ? ເນາະ ມື້ຄືນນີ້ໄປສົ່ງບ່າວຕຽງ ແທ້ຈິງບ່າວຕຽງເພິ່ນຊິມາສົ່ງເມືອບ້ານເດ້ ແຕ່ວ່າມັນເດິກ ອີ່ຕົນອ້າຍເພິ່ນ ເພິ່ນຂັບລົດຫຼາຍແລ້ວ ລົມກັນກັບບ່າວເຈັບວ່າ ໂອເຄ ໄປເອົາຫ້ອງນອນຢູ່ຫັ້ນແຫຼະ ເພາະວ່າອີ່ຕົນອີ່ຕຽງເພິ່ນຊິຂັບລົດກັບໄປກັບມານະ. ເພິ່ນອອກເມືອກະແຕ່ເຊົ້າຕູ່ເລີຍ. ແມ່ນ ແຕ່ເຊົ້າເລີຍ ເພິ່ນອອກເມືອແຕ່ເຊົ້າເລີຍ. ນ້ອງກໍລືມບອກວ່າເດີນທາງປອດໄພ ວ່າຢາກນອນແຮງ ມື້ຄືນນີ້ບໍ່ຮູ້ເປັນຫຍັງ ນອນຕອນຫົວຄ່ຳ. ບໍ່ໄດ້ແຊັດບອກບໍ່? ບໍ່ເປັນຫຍັງ ເພິ່ນກໍເຂົ້າໃຈຢູ່. ແລ້ວກໍຕອນທີ່ອ້າຍຖ່າຍຄລິບກໍບໍ່ໄດ້ບອກ. ຢາກນອນອີ່ຫຼີເດ້ຫັ້ນ. ຢາກນອນບໍ່? ກຳລັງນອນ ມ່ວນ. ອ້າຍກວນເນາະ. ກໍຄິດຢູ່ວ່າ ນ້ອງບອງຊິບໍ່ຮ້າຍບໍ່ເນາະ ໂທມາກວນຕອນເດິກ ໂທມາຂໍໄປຊື້ ກະມີພໍ່ແມ່ພີ່ນ້ອງເພິ່ນຄອມເມັນວ່າ ຄັນໂທແລ້ວຄຸຍສ່ຳນີ້ນີ້ບໍ່ຕ້ອງໂທ ເພິ່ນວ່າ. ກໍບໍ່ແມ່ນວ່າໂທຄຸຍພີ່ນ້ອງ ບໍ່ແມ່ນໂທລົມໂທຫຍັງດອກ ກໍມີແຕ່ໂທບອກນ້ອງເພິ່ນຊື່ໆວ່າບໍ່ໄດ້ກັບບ້ານເດີ ບໍ່ໄດ້ເມືອເຮືອນເດີ ຕອນນີ້ກໍຢູ່ຫັ້ນຢູ່ນີ້ເດີ ຢ້ານວ່ານ້ອງຊິເປັນຫ່ວງຫັ້ນນະ. ນ້ອງກໍຄິດຊິໂທຫາຢູ່. ແຕ່ວ່ານ້ອງນອນກ່ອນນະ. ກໍເລີຍຖ່າຍແຕ່ສ່ຳນັ້ນພີ່ນ້ອງເອີຍ ຄຸຍແຕ່ສ່ຳນັ້ນ. ສຸກລະ ສຸກໄວແທ້. ເສັ້ນ ຕົວແມ່ອ້າຍ ອ້າຍກິນໝີ່ ນ້ອງກິນເສັ້ນ ນ້ອງກິນເສັ້ນ. ໄມ່ທຳມະດາຈິງໆ. ໂອເຄ ເອົາແຕ່ວ່າ ແລ້ວແຕ່ວ່ານ້ອງດອກ. ໄປພີ່ນ້ອງເອີຍ ໃຫ້ນ້ອງເພິ່ນແຕ່ງຜ້າເຂົ້າຜ້ານ້ຳ ແລ້ວກະນັ່ງຄຸຍຈັກເລັກຈັກນ້ອຍກັບນ້ອງເພິ່ນກ່ອນ. ຈ້າ ນີ້ ຊິກິນຢູ່ນີ້ເລີຍບໍ່? ໂດຍ. ເອົາແຕ່ວ່າ ແລ້ວແຕ່ສະດວກ ແລ້ວແຕ່ເທີ ແລ້ວແຕ່ເທີສະດວກຄັບ ຜົມນີ້ກິນແລ້ວຄັບ ແຕ່ວ່າຜົມຈະໄປນັ່ງດູເທີກິນ. ດຽວເອົາຂາຕັ້ງກ້ອງມາຕັ້ງກ່ອນພີ່ນ້ອງເອີຍ. ສະບາຍແລ້ວບັດນີ້ມີຂາຕັ້ງກ້ອງພີ່ນ້ອງ ນີ້ໆ ຂາຕັ້ງກ້ອງຂອງອ້າຍເພິ່ນ ແຕ່ເພິ່ນຝາກມາມື້ນັ້ນ ແຕ່ວ່າເປັນປະໂຫຍດຫຼາຍພີ່ນ້ອງເອີຍ. ເພາະວ່າຕູນນີ້ເຮົາບໍ່ມີມືກ້ອງພີ່ນ້ອງ ເຮົາບໍ່ມີມືກ້ອງສ່ວນໂຕ ແຕ່ວ່າຄັນມີອັນນີ້ນີ້ ອູ້ຍ ແຕ່ວ່າມີຜົນປະໂຫຍດຫຼາຍທີ່ສຸດເລີຍ. ໄປພີ່ນ້ອງເອີຍ ດຽວບ່າວຕູນຕັ້ງກ້ອງກ່ອນ. ໂອເຄ ເອົາ ພີ່ນ້ອງເອີຍ ຕັ້ງກ້ອງລຽບຮ້ອຍແລ້ວພີ່ນ້ອງນີ້. ປາດ ຊິເປັນຕາແຊບແທ້ເນາະ. ມາກິນນຳກັນ. ອ້າຍກິນແລ້ວ ດຽວຊິນັ່ງເປັນໝູ່. ຈ້າ ຈ້າ ອາໂກ ຈ້າ ອາໂກເຢີ ຈ້າ. ລູກກິນແລ້ວແມ່ເອີຍ. ກິນແລ້ວ ແຕ່ວ່າກະ ແມ່ກິນແລ້ວເຂົ້າ ນ້ອງບອງ ກິນແລ້ວ. ກິນໄດ້ຫຍັງກິນ? ເຂົ້າປຽກ. ເຂົ້າປຽກຄືກັນບໍ່? ບໍ່ແມ່ນ ເຂົ້າປຽກແບບນີ້. ເຂົ້າປຽກແນວໃດ? ເປັນເຂົ້າອັນ ອໍ ເຂົ້າປຽກແບບເຂົ້າເມັດນີ້ບໍ່? ໂດຍ. ກິນ ວ່າອ້າຍນີ້ຍັງ ນ້ອງກໍເລີຍຕົ້ມໝີ່ກັບຜັກໃຫ້ອ້າຍ. ມັນແຕ່ອ້າຍຍັງເນາະ. ອ້າຍໄປສົ່ງຫຼານ. ຫຼານເພິ່ນນະ? ຢູ່ກະປື. ຫຼານໃດ? ຫຼານເທິງໝູ່ບ້ານນະ ສົ່ງແບບໄປເບິ່ງຍາມ. ອໍ ໄປເບິ່ງຍາມແບບບໍ່ສະບາຍນີ້ບໍ່? ໂດຍ. ເອົາ ພີ່ນ້ອງເອີຍ ມານັ່ງເບິ່ງເຈ້ກິນເຂົ້າ. ອ້າຍກິນກໍໄດ້ ທີ່ຈິງກໍຢາກມາກິນນຳກັນ ແຕ່ວ່າ ອົດບໍ່ໄຫວອີ່ຫຼີ ຫິວ ກໍຄືອ້າຍເວົ້າຫັ້ນແຫຼະ ອ້າຍຝັນ ຝັນວ່າກິນເຂົ້າປຽກແບບແນວນີ້ເດີ ພີ່ນ້ອງ ແນວນີ້ເດີ ແບບກຳລັງຫອມໆ ຈັ່ງຊີ້ແຫຼະ ຈັບແນວນີ້ ແນວນີ້ແຫຼະ ກຳລັງວ່າຊິກິນ ຕື່ນຊ້ຳ ເສຍດາຍເດ້ເນາະ. ຕັ້ງໃຈຖ້າເຂົ້າປຽກເດ້. ແມ່ນບໍ່? ແມ່ນ. ສົມມຸດອ້າຍບໍ່ມາເດ ເຮັດຈັ່ງໃດ? ອ້າຍບໍ່ມາເນາະ ຊິໂທນຳບໍ່? ໂທນຳແຫຼະ. ຄັນບໍ່ມາກໍຊິໂທນຳ. ກໍຖືວ່ານີ້ກໍອ້າຍຊ້າແລ້ວນີ້ ມາດີກວ່າບໍ່ມາເນາະ ດີກວ່າບໍ່ມາເນາະ. ຕອນນີ້ນີ້ບໍ່? ແມ່ນ. ມາມື້ນີ້ບໍ່? ແມ່ນ ມານັ້ນດີກວ່າບໍ່ມາ. ມາມື້ນີ້ໄວຢູ່. ໄວບໍ່? ແຕ່ວ່າປົກກະຕິຊ້າ. ຊ້າບໍ່? ເອົ້າ ປົກກະຕິແຕ່ຢ່າງວ່າຄາວຽກກໍ ຈັກໜ້ອຍໄປຫາເດີ ກໍບໍ່ຮູ້ວ່າແວ່ໄປໃສໄປໃສຫັ້ນນະ ແຕ່ຢ່າງວ່າໄປກັບທີມງານອີ່ຫຍັງກໍ ຊິແວ່ໄປໃສໄປໃສ. ຊົງຊິກິນເຜັດເດີເນາະ. ມັນຫຼາຍເດ້ ເຂົ້າປຽກຢູ່ຮ້ານນີ້ຫຼາຍເນາະ ຫຼືວ່າເປັນນຳທີມງານບໍ່ຊື້? ປົກກະຕິເພິ່ນໃຫ້ຫຼາຍເດ້ ຈັ່ງຊີ້ແຫຼະ ເຕັມຖ້ວຍ ເຕັມຖ້ວຍເລີຍ. ຫຼາຍ ປົກກະຕິກໍຫຼາຍ ມື້ນັ້ນນ້ອງກັບອຳພອນໄປກິນກໍຫຼາຍ. ຍັງ ໄປກິນສະເພາະອ້າຍໂກເພິ່ນ. ແມ່ນ ຢ້ານວ່າກໍອ້າຍໂກ ແຕ່ວ່າອ້າຍໂກເພິ່ນບໍ່ໄດ້ຖ່າຍຄລິບ ນັ່ງກິນນຳກັນຢູ່ຫັ້ນ. ແລ້ວນ້ອງອຳພອນວ່າຈັ່ງໃດ? ນ້ອງອຳພອນເພິ່ນກໍອາຍແດ່ ເພາະວ່ານ້ອງບັງຄັບໄປນັ່ງໂຕະດຽວກັນເລີຍ. ສອງຄົນນັ້ນກໍໄດ້ປາກນຳກັນຢູ່ບໍ່? ກໍໄດ້ປາກຢູ່ ແຕ່ວ່າບໍ່ປານໃດ. ອ່ະ ບໍ່ວ່າກັນພີ່ນ້ອງເອີຍ ເລື່ອງຂອງຄົນສອງຄົນ ປະຕູນເຈັບຫົວລະ. ບໍ່ກ່ຽວລະ. ໂດຍ. ຊິບໍ່ກ່ຽວລະບໍ່? ບໍ່ກ່ຽວ ເຈັບຫົວລະ. ປະຕູນກໍວ່າຊິຢູ່ຊື່ໆນີ້ແຫຼະ ຮັກສາແຕ່ຂອງເຮົາກໍພໍ. ອາເດົາ ໂອ້ ແມ່ເຖົ້າກຽມເລີຍເນາະ ກຽມໄວ້ເລີຍ. ຍາວອີກ. ມັນຍັງຍາວ ຫຼາຍບໍ່? ກໍຕາກໄວ້ ຕາກໄວ້ແລ້ວກໍໃສ່ຕູ້ເຢັນ ມັນບໍ່ໄດ້ບູດ. ມື້ອື່ນກໍ ຕາກໄວ້ ຕາກໄວ້ໃສ່ຕູ້ເຢັນ. ມື້ອື່ນກໍອຸ່ນ. ນັ້ນລະ. ງໍເນາະ ໃຫ້ຕ້ອງໄປສັ່ງ ແລ້ວກໍມາ ອາເດົາ ຮະ? ງໍຕົວ ມາໃຫ້ໄປດອກລູກ. ອາ ງໍ. ໂອ້ ຢ່າບັງ ບໍ່ເຫັນ. ໂອ້ ແບ່ງແລ້ວບໍ່ນີ້? ແບ່ງແລ້ວເດ້. ແບ່ງເຢງ. ເອົາໃສ່ເຄິ່ງໜຶ່ງ ຢ້ານວ່າດອກ. ເຮລາໂກແກະໄປໂປະເນາະ. ອັນເລັກໜຶ່ງໂປະແກະ. ອັນໂຕໂປະ. ຕົວໃດໃຫຍ່? ຕົວນັ້ນໃຫຍ່ ຕົວນີ້ນ້ອຍ? ຕົວໃດໃຫຍ່? ເບິ່ງ ຈະຫັ້ນແຫຼະ. ເອົາຕົວນີ້ໃຫຍ່ ເອົາ ອັນນີ້ພວກເຈົ້າ ອັນນີ້ ບ່າວຕູນຕັ້ງໃຈຊື້ພີ່ນ້ອງ ຕັ້ງໃຈຊື້ ຕອນມື້ດັກຈຶງພີ່ນ້ອງ ຊື້ໄມ້ແປ້ກັນນີ້ໄວ້ອອຍໄຟ ຕັ້ງໃຈຊື້ວ່າຊິຊື້ມາຝາກໃຫ້ນ້ອງເພິ່ນນຳ ແລ້ວກະຊິມາຫານເຄິ່ງ ເພາະວ່າມັນຫຼາຍເດ້ ສ່ຳນີ້ ດຽວຫານເຄິ່ງເອົາ. ໂອເຄ ດຽວມ້ຽນກ່ອນ ດຽວຈັກໜ້ອຍຈຶ່ງເມືອ ແລ້ວກະຊິເອົາເມືອເລີຍ. ເມືອຊຸດນັ້ນກະເບິດແຫຼະພີ່ນ້ອງເອີຍ ອອຍໄຟຢູ່ເຮືອນ. ກອກເຜັດ. ຫືມ ແມ່ນຫຍັງ? ບອກເຜັດ ຮະ? ບໍ່ເຜັດ. ບໍ່ເຜັດ. ໂອ້ຍ ສ່ຳນີ້ບໍ່ເຜັດເດີພີ່ນ້ອງເອີຍ ຈົນແດງ. ຫົກອີກຄືມື້ນັ້ນນະ. ຢູ່ໃສໂທລະສັບເຈົ້າ? ເຮັດຫຍັງ? ຮະ? ເຮັດຫຍັງ? ຊິເອົາເງິນໃຫ້. ຢູ່ໃນຫ້ອງ. ຊິເອົາຕອນນີ້ ຫຼືຊິເອົາກິນແລ້ວ? ເງິນຄ່າຫຍັງ? ຮະ? ເງິນຄ່າ ຄ່າຫຍັງ? ຊິໃຫ້ຊື່ນີ້ແຫຼະ. ຮະ? ໃນຫ້ອງ. ໃຫ້ຕື່ມບັດຕື່ມເບີເດ້. ໄດ້ເງິນຢູທູບແລ້ວເດ້. ໂອເຄ ຈັກໜ້ອຍກໍໄດ້ ກິນກ່ອນ. ດຽວຈັກໜ້ອຍຈຶ່ງເອົາ ຊິໃຫ້ນ້ອງເພິ່ນ ພີ່ນ້ອງເອີຍ. ຈ້າ. ມາກິນເຂົ້າ. ສະບາຍດີວັນຊີ. ມາ ມາທາງນີ້ ທາງນີ້. ຊິໄປຫຍັງທາງນັ້ນ? ພໍດີນ້ອງວັນຊີມາເລີຍ. ມານັ່ງນີ້ເລີຍເດີ. ມານັ່ງກິນເຂົ້າຢູ່ນີ້ເລີຍ. ໄດ້ຕັງ. ກິນຫຍັງ? ເຂົ້າປຽກ ແລ້ວກະຕົ້ມໝີ່. ແມ່ນຫຍັງ ກະເວີຍກູຈາກັນດັກ? ບໍ່ໄດ້ກິນເຂົ້າແບບນີ້. ເອົາ ນັ່ງນີ້ກໍໄດ້ ນັ່ງຫັ້ນກໍໄດ້ ນັ່ງຫັ້ນແຫຼະ ກິນເຂົ້າ. ຢູ່ເບື້ອງນີ້ ນ້ອງນັ່ງນີ້ກໍໄດ້. ລອງນັ່ງເບິ່ງ ເຫັນບໍ່ໃນກ້ອງ? ບອງເບິ່ງ ເບິ່ງ ຢ່າຟ້າວກ່ອນ. ເບິ່ງວັນສີ ເຫັນວັນສີບໍ່? ບໍ່ ຄວາມໝາຍນ້ອງມານັ່ງກ່ອນ ແລ້ວກໍໃຫ້ບອງເບິ່ງ. ເຫັນເນາະ? ເຫັນ. ເຫັນບໍ່? ເອົາ ນັ່ງ ນັ່ງ. ໂອເຄ ໂອເຄ. ເກັ່ງ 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 ເກັ່ງ. ເຫັນບໍ່? ສະບາຍດີກ້ອງເດີ. ໂອ້ຍ ສະບາຍດີ. ມາແຕ່ໃສ? ມາແຕ່ສົ່ງ. ໄດ້ຍິນນ້ອງບອງວ່າໄປເບິ່ງຍາມບໍ່? ຜູ້ໃດບໍ່ສະບາຍ? ສົ່ງອ້າຍ. ອ້າຍ. ເອົ້າ ນ້ອງບອງວ່າຫຼານ. ຫຼານນັ້ນແຫຼະລູກ. ລູກອ້າຍ. ແມ່ນ. ກຳລັງມາ. ຄັກຢູ່ ນ້ອງບອງເຮັດເນາະ. ຕົວເອງກິນເສັ້ນໃຫຍ່ ນ້ອງວັນສີກິນໝີ່ ເສັ້ນໝີ່. ຄັກບໍ່? ວັນສີ ເດ້ ຜັກອັນນີ້ກໍມີ. ອ້າຍກິນເຂົ້າຮຽບຮ້ອຍແລ້ວຈຶ່ງມານີ້. ໜຶ່ງນີ້ຫິວ ສອງນີ້ກະເທີນແຫຼະ ມັນສຸກແລ້ວຂອງກິນ. ແມ່ເອີ້ນ ແມ່ວ່າບໍ່ເຄີຍກິນເຂົ້າຢູ່ເຮືອນຈັກເທື່ອ ຢ້ານ ຄັນພາສາບ້ານເຮົາເອີ້ນວ່າ ຄວັນເສຍ ປະມານນັ້ນ. ບໍ່ໄດ້ກິນເຂົ້າຢູ່ເຮືອນ ຄວັນເສຍ. ຂໍອະນຸຍາດນັ່ງຕັງເດີພີ່ນ້ອງເອີຍ. ເດ້ ແດງບໍ່ໄດ້ເຂົ້າປຽກ. ຊົມເຊີຍ ຕົບມືຊົມເຊີຍ ແບ່ງເຂົ້າປຽກ. ຊະນະບໍ່ ຕີບານ ໜ່ວຍ 3 ບໍ່ເຈົ້າ? ຮະ? ຕີກັບເຕະ ໄດ້ເຕະບໍ່ມື້ນີ້? ເຕະບໍ່ໄດ້. ຊະນະບໍ່? ແພ້ຈຸ 3. ກັບໝໍອິມບໍ່? ແພ້ຈຸນອກ. ຈຸເພິ່ນ. ອ້າວ ຢູ່ຄົນລະຈຸບໍ່ນີ້? ເອົ້າ ຄືວ່າຈັ່ງຊັ້ນ? ຈຸ 2 ນ້ອງຈຸ 3. ຄືວ່າຈັ່ງຊັ້ນ ຢູ່ເຮືອນຫຼັງດຽວ? ແຕ່ວ່າຜູ້ຍິງນີ້ແພ້ຈຸເພິ່ນ. ເມື່ອເຮືອນຫຼັງດຽວຢູ່ຕ່າງກັນ ຢູ່ຈຸດຽວ ໄປວຽກຫັ້ນເດ້ ຄັນມັນຖືກວຽກຜູ້ໜຸ່ມໄປໝົດສອງ. ບໍ່ໄດ້ເຮັດວຽກເຈົ້າຂອງ. ຄວາມໝາຍ ຢູ່ບ້ານນີ້ແນ່ ຕົວຢ່າງວ່າໃນເຮືອນມີຊາວໜຸ່ມ ໄວໜຸ່ມ ໄວລຸ້ນຈັ່ງຊີ້ເນາະ ມີສາມຄົນ ບໍ່ສາມາດຢູ່ຈຸດຽວກັນ ຕ້ອງໄດ້ແຍກຄົນລະຈຸ ແມ່ນນັ້ນບໍ່? ໂດຍ ກໍຄືຢູ່ບ້ານອ້າຍເດ້ ບ້ານອ້າຍນີ້ ຢູ່ຈຸດຽວ ຢູ່ຈຸດຽວເລີຍ ແລ້ວກໍເວລາໄປນີ້ ເວລາໄປເຮັດວຽກສະໜຸ່ມນີ້ ຄືຕົວແທນຂອງຄອບຄົວນີ້ຄົນໜຶ່ງ ຕົວແທນຂອງຄອບຄົວນີ້ຄົນໜຶ່ງຈະໄປ ຢູ່ຈຸດດຽວ ແຕ່ໄປຄົນໜຶ່ງ. ກໍນັ້ນແຫຼະ ຄືວຽກສະໜຸ່ມມັນຕົວແທນຂອງວຽກສະໜຸ່ມກໍຄືຄົນໜຶ່ງຫັ້ນນະ. ຖ້າຜູ້ໃດມີອ້າຍນ້ອງ ແລ້ວກໍມີຢາກຫຼາຍແດ່ ໄດ້ປຽບບ່ອນນີ້. ຄັນຜູ້ໃດແບບມີແຕ່ຄົນດຽວຢູ່ໃນເຮືອນນີ້ ບໍ່ມີໃຜເຮັດວຽກຕົວເອງເລີຍ. ຄືພວກອ້າຍນີ້ໃຄແດ່ ມີຄົນເຮັດວຽກຕົວເອງແດ່ ມີຄົນໄປເຮັດວຽກສະໜຸ່ມແດ່. ອ້າຍມີອ້າຍນ້ອງເດ້. ບໍ່ແມ່ນວ່າເຄີຍອອກແຮງງານລວມປານໃດນະ? ຫື? ຢູ່ບ້ານນະ ອອກແຮງງານລວມ ເຄີຍ ວຽກສະໜຸ່ມຫັ້ນນະ ເຄີຍ ເລື້ອຍໆ ຕິດຕະຫຼອດ. ປີນີ້ນີ້ບໍ່ມີແລ້ວ ປີນີ້ເພິ່ນປິດແລ້ວ. ລ່າສຸດໃນປີຫວ່າງແລ້ວນີ້ຍັງ ໂອ້ ມ່ວນເດ້ ໄປເຮັດວຽກສະໜຸ່ມ ຄຶກຄື້ນ ຄົນກໍຫຼາຍ ເຮັດວຽກກໍມ່ວນ ເຮັດຕາມໂມງຕາມຍາມເດ້. ແລ້ວຮອດໂມງເລີກວຽກແດ່ ຕົວຢ່າງວ່າເລີກວຽກ 4 ໂມງ 00 3 ໂມງ 58 ນີ້ກະກຽມແລ້ວເດ້. ບາງຄົນກະກຽມແບບເຮັດຊິເມືອແລ້ວ. ແຕ່ກະມີບາງຄັ້ງແບບວ່າ ຄັນຕອນແລງນີ້ ເພິ່ນກໍຈະຕໍ່ເວລາໃຫ້ຕື່ມຫັ້ນນະ ແບບເປັນຕົ້ນ. ຕົວຢ່າງວ່າແມ່ນຢູ່ ເລີກວຽກ 4 ໂມງ 00 ແຕ່ວ່າວຽກມັນຊິແລ້ວແລ້ວ ຍັງໜ້ອຍດຽວ ແຕ່ຍັງວ່າເສຍຫຍ້າ ກໍເຮັດໃຫ້ມັນແລ້ວເລີຍ ແລ້ວແຕ່ວ່າຫົວໜ້າສະໜຸ່ມເພິ່ນນຳພາແນວໃດນັ້ນ. ສາມຈຸຄືກັນ. ໂອ້ຍ ສາມຈຸຍັງຢູ່ຄືດຳ 10 ຈຸ 10 ບ້ານມັນແມ່ນນ້ອຍໆ ຊິມີສາມຈຸ ບ້ານມັນແມ່ນນ້ອຍໆເດ້ ບ້ານຄືດຳ. ພາຍໃນໜຶ່ງຈຸມີຈັກຄົນ? 20 ປາຍ 20 ປາຍຄອບຄົວພາຍໃນໜຶ່ງຈຸ. ເອົາ ພີ່ນ້ອງເອີຍ ກໍໃຫ້ນ້ອງໆເພິ່ນກິນເຂົ້າກິນນ້ຳກ່ອນ ຢ້ານວ່າກິນໃນກ້ອງແລ້ວມັນຊິບໍ່ແຊບ ພີ່ນ້ອງເອີຍ. ກໍໃຫ້ນ້ອງໆເພິ່ນກິນເຂົ້າກິນນ້ຳແລ້ວກ່ອນ ແລ້ວຈຶ່ງມາລົມກັນໃໝ່ ພີ່ນ້ອງເອີຍ. ພີ່ນ້ອງເອີຍ ອ້າຍແດງໂທມາພີ່ນ້ອງ ພໍດີບ່າວຕູນໂທຫາ ແລ້ວເພິ່ນໂທກັບ. ໂດຍ ສະບາຍດີອ້າຍ. ເຈົ້າ ຈະໄດ້ເຮັດນ້ອງຄ້າງຢູ່. ໂດຍ ນ້ອງໂທຫາອ້າຍວ່າຊິຖາມອ້າຍດອກ. ອັນນີ້ຄືກ້ອງລ່າງເຮືອນນ້ອງບອງນີ້ ຕົວຢ່າງວ່າ ກໍ່ສ່ຳສອງລັອກ ສົມມຸດກໍ່ສອງລັອກຫັ້ນນະ ກ້ອງລ່າງນີ້ ກໍ່ ແລ້ວກະໂບກ ແລ້ວກະເທ ແລ້ວກະໃສ່ວົງກົບປະຕູ ແລ້ວກະບານປະຕູ. ນ້ອງຢາກຖາມອ້າຍວ່າ ຄັນກໍ່ ແລ້ວຄັນເຮັດສ່ຳນັ້ນຫັ້ນນະ ປະມານໃຊ້ງົບເທົ່າໃດ? ອັນນ່າ ກໍ່ເອງບໍ່ ຫຼືວ່າຫຍັງ? ໜ້າຈະກໍ່ເອງລະ ຄິດວ່າຖ້າບໍ່ມີຄົນກໍ່ນະ ໜ້າຈະກໍ່ເອງ. ເອົາແບບລາຄາກໍ່ເອງເລີຍອ້າຍ. ກໍ ປະມານເທົ່າໃດ? ຂ້າງລ່າງເນາະ ດິນບລັອກ ຊື້ບລັອກ ຊື້ແຮ່ຊາຍເນາະ. ໂດຍ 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 ອ້າຍລອງໄລ່ໃຫ້ນ້ອງແດ່ວ່າ ດິນບລັອກປະມານເທົ່າໃດ ແລ້ວກໍແຮ່ຊາຍປະມານເທົ່າໃດ? ອັນນີ້ສອງ ປູນ ສອງຫ້ອງບໍ່? ໂດຍ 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 ສອງຫ້ອງ ເພາະວ່າຢາກມ້ຽນຕູ້ເຢັນຫັ້ນນະ ຕູ້ຊັກຜ້າ. ດິນບລັອກນີ້ກໍປະມານ 500 ນີ້ແຫຼະ. ດິນບລັອກປະມານ 500 ເນາະ. ແມ່ນ. ໂດຍ ໂດຍ ຄືສ່ຳເຮືອນນ້ອງເພິ່ນກໍບໍ່ໄດ້ໃຫຍ່ປານໃດ ປະມານ ຊື້ 400 ກ່ອນ. ຊື້ 400 ກ່ອນເນາະ. ແມ່ນ ເພາະວ່າກັບປະເມີນຄວາມສູງຄວາມຕ່ຳມັນບໍ່ໄດ້ນຳ ຈັກເທົ່າໃດ ແຕ່ກະລາງຂຶ້ນເທິງຫັ້ນນະ. ໂດຍ ໂດຍ ແລ້ວກໍເອົາແບບເປັນເງິນເລີຍ ອ້າຍຄິດວ່າປະມານເທົ່າໃດ? ຖ້າສົມມຸດວ່າ ຖ້າເຮັດຫັ້ນນະ ສົມມຸດວ່າເຮັດຫັ້ນນະ ເປັນເງິນເລີຍ ກໍຕົກຢູ່ ກໍຕົກຢູ່ 2 ລ້ານ 2 ລ້ານປາຍນີ້ແຫຼະ 2 ລ້ານປາຍ ມັນມາໄລ່ໃສ່ປູນ ປູນຖືກຢູ່ປະມານຫ້າສອບ ຫົກສອບນີ້ແຫຼະ ກໍກັບເທນີ້ເດ້ ກັບເທພື້ນນີ້ເດ້ ປະມານວ່າ 5-6 ລ້ານນີ້ແຫຼະ ປະມານ 5-6 ລ້ານເນາະ ຄັນກໍ່ເນາະ ຄັນແບບເຮັດເອງເນາະ ເທພື້ນເທຫຍັງມັນກໍບໍ່ຄ່ອຍຊິເປືອງຫຼາຍດອກ ເພາະວ່າມັນ ອໍ ໂດຍ ໂດຍ ນັ້ນແຫຼະ ປະມານ 6 ລ້ານນີ້ ອໍ 6 ຫຼື 7 ລ້ານເນາະ ປະມານນັ້ນແຫຼະ ແມ່ນໆ ອໍ ໂດຍ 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 ເອົາ ຂອບໃຈຫຼາຍໆ ອ້າຍ ດຽວມີຫຍັງກໍນ້ອງຊິໂທຫາອີກເດີ ຈ້າ ຈ້າ ໂດຍ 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 ເອົາ ຂອບໃຈຫຼາຍໆ. ຄືມີພີ່ນ້ອງເອີຍ ມີ ຊິວ່າງ່າຍໆ ຊິວ່າເລີຍ ມີຜູ້ໃຫຍ່ເພິ່ນໃຫ້ຖາມ ແຕ່ບໍ່ແມ່ນ ອັນນີ້ບໍ່ແມ່ນວ່າຊິເຮັດເດີ ໂດຍ ຟັງ ບໍ່ແມ່ນວ່າເພິ່ນຊິເຮັດເລີຍເດີ ແຕ່ວ່າເພິ່ນໃຫ້ຖາມຊື່ໆ ວ່າ ຖ້າສົມມຸດວ່າກໍ່ໃຫ້ອັນນີ້ ສ່ຳສອງລັອກນີ້ ລັອກໜຶ່ງນີ້ໄວ້ຕູ້ຊັກຜ້າ ແລ້ວວ່າລັອກໜຶ່ງນີ້ເປັນຫ້ອງນອນ ຕົວຢ່າງຫ້ອງນອນຂອງນ້ອງວັນຊີ ເພິ່ນວ່ານະ ສົມມຸດນະ ໃຊ້ງົບປະມານເທົ່າໃດ ເພິ່ນວ່າ. ພໍດີບ່າວຕູນກໍພະຍາຍາມຕິດຕໍ່ຫາອ້າຍແດງ ອ້າຍແດງເພິ່ນຄາວຽກ ພີ່ນ້ອງເອີຍ ນີ້ເພິ່ນໂທກັບ ກໍຕາມອ້າຍແດງເພິ່ນເວົ້ານີ້ແຫຼະ ປະມານຢູ່ 6 ຫຼື 7 ລ້ານ ເພິ່ນວ່າ. ອັນນີ້ສະເພາະກໍ່ ສະເພາະໂບກ ແລ້ວເທພື້ນ ແລ້ວກໍບານປະຕູ ວົງກົບປະຕູ ປະມານນັ້ນ ພີ່ນ້ອງເອີຍ. ໂອເຄ ເອົາ ກິນເຂົ້າກິນນ້ຳກ່ອນ. ເອີ ພີ່ນ້ອງເອີຍ ຢຸດກ່ອນ ນ້ອງເພິ່ນກິນເຂົ້າກິນນ້ຳກ່ອນ. ນ້ອງວັນຊີກິນແບບວ່າ ຄືແບບອາຍກ້ອງນັ້ນແຫຼະ. ເປີດລະ. ໂອເຄ ພີ່ນ້ອງເອີຍ ນ້ອງບອງເພິ່ນກິນເຂົ້າກິນນ້ຳຮຽບຮ້ອຍແລ້ວ ພີ່ນ້ອງເອີຍ. ຊິເອົາເງິນໃຫ້ນ້ອງ ພີ່ນ້ອງເອີຍ ຊິເອົາເງິນໃຫ້ນ້ອງບອງເພິ່ນ ທີ່ນ້ອງໄປຖ່າຍຄລິບນຳແຕ່ລະມື້ ໃຫ້ນ້ອງເພິ່ນຕື່ມບັດຕື່ມເບີ. ແມ່ນບໍ່? ແມ່ນ. ຕົວະເດ້. ມີຕູ້ເຮັດຫຍັງ? ຢ້ານວ່າ 780 ຢ້ານວ່າເງິນຜູ້ໃຫຍ່ ບໍ່ມີ. 78046194 78046194. ມາ QR ນະ QR ຊິເບິ່ງຢູ່ຫັ້ນ QR ນີ້ ປາດ ເງິນຫຼາຍແທ້ 85,000 ກີບ 85 ຍັງ 87 ລ້ານ ນີ້ 87 ລ້ານ ໜ່ວຍ ສິບ ຮ້ອຍ ພັນ 87 ລ້ານ 87 ລ້ານຢູ່ໃສ? ນີ້ 87 ລ້ານ ມາ QR ມາ ຮ້ອຍ ພັນ 87,000 ຢູ່ໃສ? ເບິ່ງ QR ເອີຍ ເບິ່ງ ຈອນຢູ່ໃສ? My QR. Where's my QR? ໂອ້ ຢູ່ນີ້ ເຂົາເບິ່ງ ບໍ່ເຫັນຂອງເຈົ້າ ຄືຂອງອ້າຍນີ້ງ່າຍໆ. ເອີ ນັ້ນ ເອົາ ໂອ້ ຮູບງາມເນາະ. ເອົາເທົ່າໃດ? ແລ້ວແຕ່ເຈົ້າຂອງຢາກໃຫ້. ເງິນເດືອນຢູທູບອອກແລ້ວພີ່ນ້ອງ ແຕ່ບໍ່ຫຼາຍ ໜ້ອຍດຽວ. ະທິບາຍຕ້ອງໃສ່. 2 ລ້ານ 2 ລ້ານກີບ. ເອີຍ ຊິຕົກ ໃສ່ເບິ່ງເຂົ້າແລ້ວບໍ່? ບາດນີ້ ໃສ່ 2 ລ້ານ. ໂອເຄ ພີ່ນ້ອງເອີຍ ແຕ່ຈຸດປະສົງບ່າວຕູນມາມື້ນີ້ກໍຄື ເອົາເຂົ້າປຸ້ນມາໃຫ້ນ້ອງເພິ່ນ ແຕ່ວ່າ ນັ້ນແຫຼະ ແຕ່ວ່າບໍ່ມີເຂົ້າປຸ້ນກໍເລີຍຊື້ເຂົ້າປຽກມາ ແລ້ວກໍຊື້ປາທູມາໃຫ້ ເພາະວ່າພໍ່ແມ່ນ້ອງເພິ່ນກິນແຕ່ປາທູ ແລ້ວກໍນີ້ແຫຼະ ຢາກເອົາເງິນມາໃຫ້ນ້ອງເພິ່ນ ໄວ້ຕື່ມບັດຕື່ມເບີ ຢາກຊື້ຫຍັງກໍຊື້ເດີ ແລ້ວແຕ່. ເງິນອ້າຍແທ້ບໍ່? ເອົ້າ ກໍໃຜຊິຕົວະ ໂອ້ຍ ເນາະ ບອກຂອບໃຈແມ. ໂດຍ ນົບໆໃສ່ນີ້ເລີຍ ເອົາ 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 ໂດຍ ໂອ້ ຂອບໃຈຫຼາຍໆເດີ. ເອົາດີໆ ແບບນົບຈັ່ງຊີ້ ເອົາ. ໂອ້ ຂອບໃຈຫຼາຍໆເດີ. ເອີ ໂອເຄ ແລ້ວແຕ່ຢາກຊື້ເດີ. ໂດຍ ໂອເຄ ພີ່ນ້ອງເນາະ ກະມັນຊິຍືດຊິຍາວ ພີ່ນ້ອງເອີຍ ບ່າວຕູນກໍຊິໄດ້ຂໍໂຕກັບກ່ອນ ພີ່ນ້ອງ ມັນດຶກມັນເດີນ ຈັ່ງໃດມັນກໍຊິກັບບ້ານ ມັນຈະຈັກຊິປ່ຽວໆແດ່. ນ້ອງເພິ່ນກໍກິນເຂົ້າກິນນ້ຳແລ້ວ ແລ້ວກໍຄືພາລະກິດມື້ນີ້ບ່າວຕູນກໍຄືສຳເລັດແລ້ວນີ້ແຫຼະ ຄືເອົາຂອງກິນມາໃຫ້ ແລ້ວກໍເອົາເງິນໃຫ້ນ້ອງເພິ່ນ. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ແລ້ວກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ຖ້າຜິດພາດປະການໃດກໍສາມາດຕຳໜິຕິຊົມໄດ້ ກໍສາມາດແຊັດມາສ່ວນໂຕ ແນະນຳ ຖ້າແນະນຳທາງທີ່ຖືກ ທາງທີ່ມັນເປັນບົດຮຽນ ບ່າວຕູນກໍຍິນດີທີ່ຈະເອົາມານຳໃຊ້ ພີ່ນ້ອງເນາະ. ໂອເຄ ພົບກັນໃໝ່ ສຳລັບຄລິບນີ້ ຂໍກ່າວຄຳວ່າສຳບາຍດີເດີ ພີ່ນ້ອງເອີຍ. ມື້ອື່ນເຈີກັນ ພີ່ນ້ອງເນາະ. ມື້ອື່ນກໍຊິໄດ້ລຸຍງານເຕັມທີ່ ມື້ອື່ນໄປທາງພຸ້ນແຫຼະ ໄປຫາເຄສໃໝ່ກັບທາງທີມງານ ພີ່ນ້ອງ ໄປ.